ຄັກດີນີ້. ໂອ້ ກໍຕິດຕາກະໂຫຼກະເບື້ອງໃສ່ນີ້ ຍັງບໍ່ເວົ້າເດ້ນີ້ ຍັງຊິຂັດຄັກເດ້ນີ້ເນາະ. ໂອ້ ເອົາ ສະບາຍດີພໍ່ຕູ້ເດີ. ບາ ບາ ບາ. ເທົ່າກັບຕົວນັ້ນກໍເປັນສາມສອບເນາະ. ໂດຍ ສາມສອບ. ຕົວເຮົາມອບໃຫ້ເບິດແລ້ວບໍ່ ຫຼືຍັງຢູ່? ໝົດແຕ່ສອບດຽວ ເຮົາກິນເຂົ້າເຈົ້ານັ້ນແຫຼະ. ເຂົ້າ ອໍ ຫຼາຍແທ້ນີ້ບໍ່? ໂອ້ ລະວັງພ້າເດ້ ເອົາມີດອອກແດ່. ທາງໃຫ້ເອົາແຄມນີ້. ໂອ້ ເຈົ້າກໍບໍ່ບອກຂ້ອຍ. ນີ້ຜັກນີ້ເດ້. ເອົາລວກຜັກ. ຜັກມັນຫຍັງຄືເປັນແນວນີ້ນະ? ຜັກຫຍັງອັນນີ້ເດ້. ກິນບໍ່ນີ້ນະ? ເອົາໄຜ. ເອົາ ພີ່ນ້ອງເນາະ ໄປບໍ່ຮອດ ຈອດບໍ່ເຖິງ ລົດຕິດ ພີ່ນ້ອງເນາະ. ເພາະວ່າເຂົາເຈົ້າສ້ອມທາງ ຫຼືວ່າເພີ່ມຄວາມໜາຂຶ້ນໄປອີກເນາະ ພີ່ນ້ອງ. ເສັ້ນທາງເລກ 9 ຕິດກັບບ້ານສະກີພີນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະ ພີ່ນ້ອງເນາະ. ລົດຕິດຫຼາຍ ກໍເລີຍມາຈອດຢູ່ນີ້ແຫຼະ ພີ່ນ້ອງເນາະ. ເຂດຂອງທາງພໍ່ຕູ້ 7 ປີ ຫຼືວ່າພໍ່ຕູ້ອາລົມດີນີ້ແຫຼະ ພີ່ນ້ອງເອີຍເນາະ. ປະມານອາທິດທີ່ແລ້ວເນາະ ມາມອບເຂົ້າສານອາຫານແຫ້ງໃຫ້ທາງພໍ່ຕູ້ລາວ ພີ່ນ້ອງເນາະ. ແລ້ວກະໄດ້ມີຂ່າວດີມາເພີ່ມອີກ ທາງບໍ່ຈັນເນາະ ມາມອບເຂົ້າເພີ່ມເຕີມນຳອີກແດ່ ກະ ໂອ້ ບໍ່ແມ່ນສອງສາມສອບພຸ້ນບໍ່ຈັກເນາະ ພີ່ນ້ອງເນາະ. ເອົາ ກະຍິນດີນຳທາງພໍ່ຕູ້ເນາະ ພີ່ນ້ອງ ເພາະວ່າທາງຄອບຄົວເຂົາເຈົ້ານີ້ ລູກເຕົ້າກຳລັງໃຫຍ່ ກຳລັງຢາກ ກຳລັງກິນໄດ໋ ພີ່ນ້ອງເນາະ. ກິນເຂົ້າກິນນ້ຳນີ້ ໂອ້ຍ ບໍ່ຕິເລີຍ ພີ່ນ້ອງເນາະ. ກິນເຂົ້ານີ້ຫຼອກກະຄຳບັກໃຫຍ່ເນາະ. ເອົາ ພີ່ນ້ອງເອີຍ ກະມາຢ້ຽມມາຢາມ ອັບເດດຖາມຂ່າວເບິ່ງນຳກັນອີກເນາະ ສຳລັບທາງພໍ່ຕູ້ 7 ປີ ວ່າຊິຂຶ້ນໄປພຸ້ນອີກ ແລ້ວມັນ ທາງມັນນັ້ນແຫຼະ ພີ່ນ້ອງເອີຍ ມັນຄ່ຳແຫຼະ ລົດຕິດ ກໍເລີຍວ່າ ເອົ້າ ມາຢູ່ນີ້ແຫຼະມື້ນີ້ ພີ່ນ້ອງ ຕ່າງຖາມເບິ່ງກ່ອນເນາະ ເປັນຈັ່ງໃດ ເຂົ້ານ້ຳຊ້ຳປາ ບໍ່ແມ່ນເບິດແລ້ວບໍ່ຈັກ ພີ່ນ້ອງເອີຍ ສອບໜຶ່ງມື້ນັ້ນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ພີ່ນ້ອງເນາະ ກັບພໍ່ນ້ອງເປວ. ອ້າວ ພີ່ນ້ອງເອີຍ ແມ່ນຫຍັງອັນນີ້ ພໍຈະວ່າໃຜເປີດນ້ຳນີ້ໂກກໆຢູ່ອັນນີ້. ອໍ ເຫັນແລ້ວ ໂອ້ ຄັກດີນີ້. ໂອ້ ກໍຕິດຕາກະໂຫຼກະເບື້ອງໃສ່ນີ້ ຍັງບໍ່ເວົ້າເດ້ນີ້ ຍັງຊິຂັດຄັກເດ້ນີ້ເນາະ. ໂອ້ ເອົາ ສະບາຍດີພໍ່ຕູ້ເດີ. ເອົາ ສະບາຍດີເນາະ. ຂັດຫ້ອງນ້ຳ ເອີຍ ເບິ່ງໃກ້ໆກ່ອນ. ໂອ້ ອັນນີ້ແຫຼະພີ່ນ້ອງ ວຽກງານບໍ່ຈຳເປັນຕ້ອງໜ້າທີ່ມອບໃຫ້ຄົນນັ້ນຄົນນີ້ ເຮົາເຮັດໄດ້ ເຮົາເຮັດເລີຍພີ່ນ້ອງ ຊ່ອຍກັນ. ອັນນີ້ກໍທາງພໍ່ຕູ້ລາວກໍບໍ່ໄດ້ລຽກຊັ້ນວັນນະພີ່ນ້ອງ ໃສ່ເລີຍນີ້ ລູກເຕົ້ານີ້ໃຊ້ງານຢ່າງດຽວ. ໂອ້ ເກືອບມາມາກ ແທ້ແນວຂັດມັນ ນ້ຳຢາມັນເອົາຕົວໃດໃສ່ນະ? ນ້ຳຢາຕົວໃດໃສ່ພໍ່ຕູ້? ອັນນັ້ນບໍ່? ອັນນີ້ເດ້. ໂອ້ ນ້ຳຢາເນາະ. ຂັດຊື່ໆ ແລ້ວຢ່າໄປກິນໄດ້ລະ. ໂອ້ຍ ເອົາ ເອົາຊື່ວານນີ້ອະ. ຊື້ມື້ວານນີ້ບໍ່? ເທົ່າໃດອະນະ? ຫ້າ ຮະ? ຫ້າ 50. ຂວດນີ້ເນາະ ນີ້ 50 ພັນນະ. ໂດຍ. ປ້າມ ຂາຍແພງແທ້. ເອົາຂາຍ ເອົາຊື້ບ້ານດອກແລ້ວກໍສ່ວນໃຫຍ່ຂາຍເດ້. ເຈົ້າຊື້ຢູ່ບ້ານດົງບໍ່? ແພງແທ້ເນາະ ຂວດນ້ອຍໆ ນີ້ກໍ 50 ພັນ. ເຮົາຂາຍໄດ້ເລີຍ. ໂອ້ ມາແຕ່ໃສນະ ແຂ້ງຂາຄືເປື້ອນແທ້ນະ? ບໍ່ ຮະ ເຈົ້າມາແຕ່ໃສຄືເປື້ອນແທ້? ຕີນເຈົ້ານີ້ຄືນັ້ນແທ້. ເດ້ ເຮົາໄປເອົາ ເອົາຫຍັງ? ເອົາແຄມ. ເອົາແຄມ ເຮົາໄປຂາຍ. ໂອ້ ເອົາລ້າງຕີນກ່ອນ ຢ່າມັນກັດເຮົາດອກ ລ້າງຕີນເຈົ້າກ່ອນຊິດອກ. ເດ້ ບໍ່ມີເກີບໃສ່ບໍ່ນະ? ບໍ່. ຄືບໍ່ໃສ່ເກີບແດ່? ໃສ່ແລ້ວກໍເອົາ ຍັງບໍ່ໄດ້ອາບນ້ຳ ຍັງທັນອາບນ້ຳເນາະ. ໂດຍ. ກໍມາແຕ່ເອົາແຄມມາຂາຍເນາະ. ໂດຍ ໄປຈັກຄົນເກາະ? ກັບເມຍເຮົາໄປ ກັບພັນລະຍາເນາະ. ໂດຍ. ພັນລະຍາສາມີໄປນຳກັນ. ຄັກອີ່ຫຼີນີ້ເນາະ. ໂອ້ ດຽວເຮົາຖາມກ່ອນ ຂັດຫ້ອງນ້ຳຫ້ອງໃນແບບຊີ້ ລະມື້ນີ້ຕາມມານະ ເສື້ອຜ້າໜ້າແພນີ້ໃຜຊັກບັດນີ້? ເສື້ອຜ້າເຈົ້າໃສ່ນີ້ໃຜຊັກໃຫ້? ອັນນີ້ ເຮົາຊັກເອງ. ຊັກເອງ. ໂດຍ. ໂອ້ ມື້ໜຶ່ງນີ້ ອັນວ່າເສື້ອໂຕນີ້ນີ້ຊັກຈັກເທື່ອແລ້ວນີ້? ນີ້ ຄືເຈົ້າໃສ່ມື້ນີ້ແຫຼະ ມື້ອື່ນຊັກບໍ່? ໃສ່ມື້ນີ້ ມື້ອື່ນເຮົາຊັກ. ໂອ້ ກໍບໍ່ໄດ້ຊັກ ໃສ່ບໍ່ໄດ້ດອກ. ຢ້ານວ່າໃສ່ຫ້າມື້ຈຶ່ງຊັກເທື່ອໜຶ່ງ. ໂອ້ຍ ໃສ່ບໍ່ໄດ້ດອກ. ຊັກມື້ຕໍ່ມື້ເນາະ. ໂດຍ. ມັນເຮັດວຽກເຮົາ ເຮັດວຽກກັບໝູ່ນີ້ ໂອ້ຍ ບໍ່ໄດ້ແລ້ວ. ໃຊ້ແຟັບໃສ່ຊັກຢູ່ໃສນະ? ຮະ? ອັນແຟັບຊັກຢູ່ໃສ? ແຟັບໝົດແລ້ວ. ຊັກໃສ່ນ້ຳເປົ່າບໍ່? ໂດຍ. ໂອ້ຍ ມັນຊິຫອມຢູ່ບໍ່? ບໍ່ໄດ້ຫອມແລ້ວ ແຕ່ຊັກແຕ່ໃຫ້ນ້ຳມາແລ້ວ. ໂອ້ຍເນາະ. ໄປຂຶ້ນພູໄປເອົາອັນນັ້ນເນາະ ໄປຂາຍ. ໂລເທົ່າໃດແລ້ວດຽວນີ້ນະ? ໂລແຕ່ 8000. ໂລ 8000 ເນາະ. ໂອ້ ໄດ້ຈັກໂລຊ້ຳ? ວ່າໄດ້ຢູ່ເດ້ນີ້ເນາະ. ແຕ່ພໍໄດ້ອາຫານໄປຊື້ຫົວໄກ່ ໄດ້ແຕ່ 50 ໄດ້ແຕ່ຫົວໄກ່. ຫົວໄກ່. ໂດຍ. ເອົາໄປເຮັດຫຍັງຫົວໄກ່? ກິນ. ຊື້ຫົວໄກ່ມາກິນ? ເອີ. ວ້າ ຄືບໍ່ເອົາເປັນໂຕໂລດ? ບໍ່ ຊື້ເປັນໂຕກໍຂາຍແພງໂຕ. ຊື້ເປັນໂຕນັ້ນແພງ. ໂດຍ. ໂຕເທົ່າໃດເປັນໂຕໄກ່? ໄກ່ນີ້ແຕ່ໄດ້ 3000 4000 ໄດ້ພໍກິນ. ໄກ່ຍັງ 3-4 ພັນ? ຫົວມັນເດ້. ຫົວມັນ. ໂດຍ. ຄືບໍ່ເອົາເປັນໂຕໂລດ? ເປັນໂຕນີ້ກະໄດ້ 50. ໂຕລະ 50 ພັນ. ໂດຍ. ໂດຍຊື້ເອົາແຕ່ຫົວມັນ. ໂດຍ. ເອົາ ຄືໄດ້ຍິນວ່າມີເຂົ້າສານມາເພີ່ມອີກຊັ້ນບໍ່? ໃຜມາມອບໃຫ້? ຮະ? ບໍ່? ຄືວ່າມີເຂົ້າສານມາເພີ່ມອີກຈັກສອບ? ເພີ່ມ ແຕ່ເຈົ້າ ແຕ່ສອບດຽວເຈົ້າມາ. ແມ່ນບໍ່? ກັບ ໃຜມາມອບໃຫ້ເຈົ້າອີກ? ຈຳຊື່ເພິ່ນໄດ້ບໍ່? ຈຳບໍ່ໄດ້ຊ້ຳບາດນີ້. ຈັກສອບເອົາ ເພິ່ນມາມອບໃຫ້ເຈົ້າ? ໄວ້ ຈັກສອບ? ບ່າວນັ້ນ ບ່າວຈັນ. ນີ້ໃສ່ເສື້ອລາວຢູ່ນີ້ຍັງຈຳບໍ່ໄດ້. ຈັກສອບລາວມາມອບໃຫ້? ມອບໃຫ້. ບາດ ສູ້ບໍ່? ບາດ ບາດສອບ. ສອງສອບ. ບາດ ບາດ ບາດ. ເທົ່າກັບຕົວນັ້ນກໍເປັນສາມສອບເນາະ. ໂດຍ ສາມສອບ. ຕົວເຮົາມອບໃຫ້ເບິດແລ້ວບໍ່ ຫຼືຍັງຢູ່? ໝົດແຕ່ສອບດຽວເຮົາກິນເຂົ້າເຈົ້ານັ້ນແຫຼະ. ເຂົ້າຕົວເຮົາມອບໃຫ້ລະເບິດແລ້ວ? ໝົດ. ໂອ້ຍ ຍັງບໍ່ທັນໄດ້ຮອດອາທິດຊ່ຳໄດ້ນະເນາະ. ເອົາ ໝົດ ເຮົາທາງໄຮ່ນີ້ເດ້. ເອົາ ເຮົາທາງໄຮ່ຂຶ້ນພູນີ້. ອັນນີ້ແຫຼະພີ່ນ້ອງ ບໍ່ແມ່ນວ່າບໍ່ເຊງເວົ້າເດ້ພີ່ນ້ອງເອີຍ ຄືເຫັນນີ້ແຫຼະ ເຂົ້າສານມາມອບມື້ນັ້ນສອບໜຶ່ງເນາະ. ຍັງບໍ່ທັນໄດ້ພໍອາທິດຊ້ຳ ເບິດແລ້ວບາດນີ້. ຍັງ ເຮົາບໍ່ໄດ້ແກະ. ຍັງຂອງບ່າວຈັນບໍ່? ໂດຍ. ແຕ່ວ່າຕໍ່ເຮົາມອບໃຫ້ລະເບິດແລ້ວ. ເບິດແລ້ວ. ໂອ້ຍ ອຸກອັ່ງມະໂນນັງແທ້ເດ້ບາດນີ້. ໂອເຄ ໂອເຄ ເອົາ ບໍ່ເປັນຫຍັງດອກ ຂໍແຕ່ວ່າຢ່າໄປຂາຍ. ເຈົ້າກິນແມ່ນບໍ່? ບໍ່. ຄັນກິນນະບໍ່ເປັນຫຍັງດອກ ກິນນະເຮົາອີ່ມທ້ອງ ຢ່າໄປຂາຍເດ້. ໂດຍ. ເງິນຊິຊື້ເຂົ້າຍັງບໍ່ມີ ໜ້ອຍດຽວ. ໄປ ເຈົ້າໄປເບິ່ງຂຶ້ນ. ເຮົາບໍ່ໄດ້ຕົວະດອກເຮົາ. ເອົາ ສະໄປ ສະເບິ່ງກໍເບິ່ງ. ໂອ້ຍ. ໂອ້ຍເນາະ ເສື້ອຜ້າ ໃຫ້ ສຽງເອີຍ ເຮົາ ໃສ ໂອ້ ໃຜນີ້ ເດຍສອງບໍ່ນີ້ ເປັນຫຍັງ ມີໂທລະສັບໃຊ້ລະ ໂອ້ ໂທລະສັບໃຜຊື້ໃຫ້ນະ? ຂາຍມັນເດ້ ຂາຍມັນ ໂດຍ ຫຼິ້ນເປັນຢູ່ບໍ່ລະ? ກໍມີຮູບຜູ້ສາວ ໂອ້ ໂອ້ ຄັກອີ່ຫຼີ ໄດ້ກໍບໍ່ໄດ້ອອກ ກໍຄົນໄດ້ເລີຍຕັບ ຜູ້ເບິ່ງຊ່ອງເນາະ ໂດຍ ເບິ່ງຜູ້ສາວອະດີອັນ ໃຊ່ນະ ນີ້ ຢາກໝົດແລ້ວ ນີ້ ເຂົ້າເຈົ້າໃຫ້ແລ້ວ ໃຊ່ນະ ເຈົ້າກິນນີ້ ໂອ້ຍ ໃຊ່ ຍັງທັນໄດ້ເບິດ ເຈົ້າກໍເວົ້າໄປ ເອົາ ເອົາ ເວົ້າຂໍໂທດນຳພີ່ນ້ອງເນາະ ລາວພາຂຶ້ນມາເບິ່ງກໍມາເບິ່ງນຳກັນ ອັນນ່າ ເຂົ້າສອງສອບນີ້ວ່າຈັນມອບໃຫ້ເນາະ ໂດຍ ແຕ່ວ່າຕົວນັ້ນນັ້ນ ຕອງເຮົາມອບໃຫ້ ໂດຍ ເນາະ ນັ້ນ ເຂົ້າເຈົ້າລະເຮົາກິນ ແຕ່ວ່າຍັງຫຼາຍເຕີບຢູ່ ປະມານ 10 20 ໂລພຸ້ນ ຍັງ 10 20 ໂລໄດ້ນີ້ນະ ຍັງຫຼາຍເຕີບຢູ່ ສະນຶກວ່າເບິດສອບເລີຍນະ ປາດໂທ້ ຢາກໝົດແລ້ວ ຕົວຈິງກໍບໍ່ວ່າລະ ບໍ່ຕິລະພີ່ນ້ອງເອີຍ ເອົາ ອັນນີ້ ນີ້ ເຮົາເອົາມຽນ ແມ່ນຫຍັງອັນນັ້ນນະ? ແກະກໍອັນນັ້ນເດ້ ຖ້ວຍ ແລ້ວກໍອັນນັ້ນ ຖ້ວຍບ່ວງ ບ່ວງ ຖ້ວຍບ່ວງ ຄຸ ຖັງກະລະມັງບໍ່? ໂດຍ ອັນວ່າເວລານອນນີ້ ເຈົ້ານອນຢູ່ໃນຫ້ອງບໍ່ກາງຄືນນະ? ບໍ່ ລູກເຮົານີ້ໄດ້ນອນນີ້ ເຈົ້ານອນຢູ່ໃສຊະ? ເຮົານອນຢູ່ພຸ້ນ ໃສນະ? ໃສໝ່ອງນອນເຈົ້າ? ນີ້ເດ້ ເຮົານອນຢູ່ນີ້ ເຮົານອນຢູ່ນອກນີ້ ຢູ່ນອກນີ້ ນອນຢູ່ນອກນີ້ ກັບເມຍຢູ່ນີ້ບໍ່? ໂດຍ ໂດຍ ໂອ້ ນອນ ລູກເຮົານອນຢູ່ນີ້ ລູກເຮົາຢ້ານ ຢ້ານແຫຼະເນາະ ມັນໂລ່ງໂພດ ເຮົານອນຢູ່ນີ້ ລູກເຮົານອນຢູ່ ໃຫ້ລູກເຈົ້ານອນຢູ່ພຸ້ນເນາະ ໂດຍ ນະ ບໍ່ຖາມລູກເຈົ້າວ່າຄຸຍຜູ້ສາວ ບໍ່ ມັນບໍ່ຮູ້ຈັກ ບໍ່ຮູ້ຈັກ ໃສມີຮູບຜູ້ສາວຢູ່ກິນ ເບິ່ງແລ້ວເບິ່ງຊັດຊື່ມາ ເຈົ້າຖາມເບິ່ງຢູ່ຫະ ຖາມວ່າໃດຊິດອກ ວ່າເວລາເຕະກໍເມົາແລ້ວ ມີຜູ້ສາວລອງໃຫ້ ເບິ່ງ ມີຜູ້ສາວ ເຫັນ ລອງຜູ້ສາວເດ້ຫະ ໂອ້ ໂອ້ຍ ມັນແນ່ ສຽງເອີຍ ມັນຢາກໄດ້ ບັດນີ້ອັນໄປສາກເວັດນະ ຢູ່ໃສຊະນີ້ນະ ເບົາໆສຽງແຮແດ່ ເບົາຈັກໜ້ອຍນະ ເບົາເພງ ເຈົ້າ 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 ຫັດເພງ ບັດໄປສາກເວັດນີ້ ສາກຢູ່ໃສ? ສາກຢູ່ນີ້ບໍ່? ນີ້ແຫຼະ ສາກຢູ່ນີ້ ມັນກໍເຂົ້າຢູ່ບໍ່ຢູ່ຫັ້ນນະ? ໃສ່ລອງສຽບເບິ່ງຢູ່ຫັ້ນ ເຂົ້າຢູ່ບໍ່? ໂຊລາເຊວມັນແຜ່ນໃຫຍ່ ມັນກໍເຂົ້າໄວພີ່ນ້ອງ ເຮັດ ໂອ້ ໄດ້ຢູ່ເນາະ ເອົາ ພໍໄດ້ຫຼິ້ນເນາະ ໂດຍ ເຈົ້າກໍຫຼິ້ນໄດ້ເປັນຢູ່ບໍ່? ຫຼິ້ນເປັນຢູ່ບໍ່? ເປັນໜ້ອຍດຽວນະ ເປັນໜ້ອຍດຽວ ບໍ່ຖືມັນ ໂອ້ຍ ເທົ່າໃດນີ້ ຊື້ເທົ່າໃດນີ້ນະ? ລ້ານປາຍ ລ້ານປາຍ ໂດຍ ຊື້ອັນຕອນຂາຍມັນຫັ້ນບໍ່? ໂດຍ ອໍ ເງິນຂາຍມັນເຈົ້າຫັ້ນບໍ່? ໂດຍ ໄປອັນຊື້ໂທລະສັບໃຫ້ລູກຊາຍ ໂດຍ ລ້ານປາຍກໍປະມານ 2000 ກວ່າບາດເນາະ ໂດຍ ພໍໄດ້ດິນນະກໍບໍ່ຕິເນາະ ໂດຍ ພໍໄດ້ເບິ່ງ ຟັງເພງຟັງຫຍັງກໍໄດ້ຢູ່ແລ້ວວ່າ ໄດ້ ຊື່ຫຍັງເກາະ ບໍ່ສຽງເດີມນະ ຊື່ຫຍັງ? ແບວ ແບວເນາະ ແບວ ລາວເບິ່ງຟັງເພງຟັງຫຍັງກໍໄດ້ຢູ່ເນາະ ໂດຍ ໄປຫຼິ້ນກັບໝູ່ກໍຢ້ານ ໄປຫຼິ້ນປະຊາກໍຢ້ານ ຄືແຕ່ກ່ອນຕອນຢູ່ພຸ້ນນະ ວ່າເອົາໄປໂທລະສັບໝູ່ບ້ານອັນຫຍັງເກາະ ແຕກບໍ່ ແຕກຢູ່ເຮືອນນີ້ນະ ແລ້ວເຂົາເຈົ້າມາມ້າງເອົາກະຕູບເຈົ້ານັ້ນນະເນາະ ໂດຍ ນັ້ນ ອັນຜູ້ນີ້ແຫຼະເນາະ ໂດຍ ຜູ້ນີ້ຢາກໄດ້ ເອົາໄປເອົານັ້ນ ໄປເອົາໂທລະສັບເຂົາເຈົ້າມາຫຼິ້ນ ໂດຍ ຫຼິ້ນ ມາຫຼິ້ນແລ້ວແຕກ ແຕກ ແລ້ວເຂົາເຈົ້າ ເສຍລາລາ ບໍ່ມີເງິນ ບໍ່ມີເງິນໃຫ້ກໍເລີຍອັນ ມ້າງເອົາກະຕູບໄປໃຫ້ບັດນີ້ຕອນນັ້ນເນາະ ໂດຍ ເຊື່ອໝູ່ຢາກໄດ້ເງິນກໍເຊື່ອ ເອົ້າ ໂທລະສັບຂອງເຂົາ ມາໃສ່ເອື້ອຍ ໄດ້ຫຍັງນະ ໄດ້ຫຍັງກິນ? ໝາກສົ້ມ ໂດຍໆ ເອົາ ກິນ ກິນ ເອົາ ບັດນີ້ກໍດູແລເອົາຫັ້ນແຫຼະເນາະ ໂດຍ ເພິ່ນຊິຫາວ່າເພິ່ນຊິຊື້ໄດ້ ບໍ່ແມ່ນຖືກໄດ້ນີ້ ເພິ່ນຊິໄດ້ເງິນ ໂດຍ ພໍເຮົາຢາກຫຼິ້ນແບບຄືໝູ່ຢາກໄດ້ ເອົາ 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 ແມ່ນຫັ້ນແຫຼະ ເອົາ ດີແລ້ວບັດນີ້ເນາະ ໄປ ບັດນີ້ລົງໄປໃສ ແຄມເຈົ້ານັ້ນຢູ່ໃສ ອັນເຈົ້າໄປຫາຢູ່ໃສ? ນີ້ ໄປກັບເມຍເຮົານີ້ແຫຼະ ໃນຖ່າຍແຄມເນາະ. ໄປ ລົງໄປຂ້າງລ່າງກ່ອນ. ຄືຊິເປັນໄຂ້ແທ້ເດ້ນີ້ພີ່ນ້ອງ. ນີ້ເດ້ ໃສ່ນະ. ອໍ ນີ້ບໍ່? ອໍ ຫຼາຍແທ້ນີ້ບໍ່? ນີ້ ໂອ້ ລະວັງພ້າເດ້ ເອົາມີດອອກແດ່. ທາງໃຫ້ເອົາແຄມນີ້ ທາງໃຫ້ຂຶ້ນພູພຸ້ນ. ອັນນີ້ກໍແມ່ນບໍ່ ໃນຖົງນີ້ຂອງໃຜໂຕນີ້ນະ? ອັນເມຍເຮົາ. ໂຕນີ້ຂອງເມຍເນາະ. ໂດຍ ນີ້ເດ້. ເອົານີ້ບໍ່ ຜ້າຊິນເອົາໃຊ່ບໍ່? ເອົາຜ້າຕັດ. ບັດນີ້ໃຫ້ມັນແຫ້ງກ່ອນບໍ່ ບໍ່ ຫຼືວ່າເອົາໄປຂາຍເລີຍນີ້? ນີ້ແຫຼະ ເອີຍ ເຮັດແບບນີ້ນະ ນີ້ໆ ໃຊ່ນະ ໄປຂາຍເລີຍ ນີ້ໆ. ອໍ ປອກອອກ. ເອົາປອກອອກ ນີ້ໆ ເປັນຂາຍ. ຂາຍແຕ່ໂລນ. ປອກແບບນີ້. ແບບນີ້. ອັນວ່າກອງໃນນີ້ນີ້ແມ່ນຕ້ອງປອກແບບນີ້ເບິດເລີຍບໍ່? ໂດຍ. ໂອ້ ເພິ່ນຊິແລ້ວອັນນີ້ເນາະ. ແມ່ນ. ເພິ່ນຊິແລ້ວບໍ່ແມ່ນງ່າຍເດ້ນີ້ເນາະ. ໂດຍ. ຄັນເຮັດປອກແບບນີ້ກັນໄດ້ຈັກເທື່ອລະ ແຕ່ແສນໜຶ່ງ. ບັດນີ້ຊິເຮັດຈັກໂມງບັດນີ້? ນີ້ ເຮັດນີ້ຈັກໜ້ອຍບໍ່? ໂອ້ຍ ຕອນແລງບໍ່? ເຮັດກາງຄືນໄດ້ບໍ່ນີ້ນະ? ກາງຄືນເລີຍ. ອໍ ນອນຈັກໂມງບັດນີ້? ເຂົາແລ້ວບໍ່? ບໍ່ແລ້ວກໍມື້ອື່ນເດ້ເຮັດ. ມື້ອື່ນກໍໄປຫາອີກຢູ່ບໍ່ ມື້ອື່ນກໍ? ໄປ ວ່າທາງໄຮ່ກໍຍັງບໍ່ແລ້ວ. ທາງໄຮ່ກໍຍັງບໍ່ແລ້ວ. ໂດຍ. ບັດນີ້ອັນນ່າ ອັນໄປແລ້ວ ໄປຂາຍເອງບໍ່ ຫຼືວ່າເພິ່ນມາຊື້ເອງອັນນີ້ນະ? ໄປຂາຍຢູ່ບ້ານນີ້ນະ. ເພິ່ນມາຊື້ເອງບໍ່? ຫວຽດບໍ່ມາຊື້? ບໍ່ ຄົນລາວນີ້. ຄົນລາວເຮົານີ້ບໍ່? ເພິ່ນແລ້ວເຮັດ ໄປຂາຍໂລດ. ໂອ້ ຄັກແທ້ນີ້ເນາະ. ເບິດນີ້ເທົ່າໃດຕູ້? ເບິດມັນໃຫຍ່ນີ້. ນີ້ ນີ້. ໂອ້ຍ ໝົດນີ້ກໍໄດ້ໂລໜຶ່ງແຫຼະ ໄດ້ 50. 50 ພັນ. ໂດຍ 50 ພັນ. ເອົາ ໃສເຈົ້າວ່າໂລລະ 8000 ບໍ່ແມ່ນບໍ່? 8000 ນີ້ ອັນນີ້ໄດ້ບາບນີ້. ໂຕນີ້ໄດ້ສາໂລເທົ່າໃດນີ້? ນີ້ ຄັນຂາຍເບິດນີ້ເລີຍນະ? ຂາຍໝົດນີ້ 50 ບໍ່ໄດ້ລະ ແຕ່ 3000 ມີ. ໂອ້ ແມ່ນບໍ່? ຢ້ານຖືກໃນໜ້າ ໄດ້ ກະໄດ້ໂລແລ້ວ ນີ້ກໍບໍ່ໄດ້ໂລ ບໍ່ໄດ້ຮອດໂລ. ພີ່ນ້ອງ ກໍຍັງບໍ່ລອດແລ້ວ ຖືກເຂົາໂກງໄດ້ນີ້ ຮຽບຮ້ອຍແລ້ວນີ້. ນີ້ກໍ 15 ກໍບໍ່ມີແລ້ວອັນນີ້ ກໍຂາຍແບບນີ້ນີ້. ອັນວ່າອັນນັ້ນກໍແມ່ນເບິດເລີຍບໍ່ ອັນເຈົ້າເຮັດນັ້ນນະ? ອັນລາຍນະແມ່ນເບິດເລີຍ. ອໍ ເຮັດແບບນີ້ແຫຼະ. ໄປຕ່ອຍເມຍຈັກຕາຄືດຳນະ. ນີ້ ທາງໄຮ່ນະ ໄມ້ເຮັດແບບນີ້ເລີຍ. ແມ່ນບໍ່? ບໍ່ແມ່ນເຮັດໃສ່ເມຍບໍ່ຈັກ? ບໍ່. ຍັງວ່າຢາກຮ້າຍ ຫິວເຂົ້າຕົບເມຍ. ໂອ້ຍ ບໍ່ໄດ້ຕົບແລ້ວເມຍ. ໂອ້ ຫິວເຂົ້າແລ້ວບໍ່ໄດ້ແລ້ວ ເຮັດເມຍ. ໂອ້ ຕາລຳຄລືຢູ່ເນາະ. ໄມ້ດີດຊະບໍ່? ໄມ້ ໄມ້ດີດຕາ. ໄມ້ຕີຕາ. ຕັບເຂົ້າໄປນີ້ເລີຍ. ໂອ້ ທາງໄຮ່ເດ້. ຕາບອດເລີຍເນາະ. ໄມ້ກໍບໍ່ໄດ້ຖືກ. ດີຢູ່ ມັນບໍ່ເຂົ້າໄປໃນໜ່ວຍຕາເນາະ. ນີ້ເຮັດ ມັນຖືກແຕ່ຂ້າງ ໆ. ນີ້ໄດ້ເຮັດແບບນີ້ເລີຍ. ເຈັບເລີຍບໍ່? ເຈັບເອີຍ. ເຮີ້ຍເນາະ. ເອົາ ບັດນີ້ປອກນຳກັນຈັກຄົນບັດນີ້? ລູກເຕົ້າກໍຊ່ອຍຢູ່ບໍ່ນີ້ນະ ເຮັດອັນນີ້ນະ? ຊ່ອຍຄືກັນບໍ່? ໂອ້ຍ. ນຶກວ່າອັນເຮັດແຕ່ອັນນີ້ນະ. ປາກ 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 ເນາະ. ໂດຍ ໂດຍ ໂດຍ. ເຈົ້າຄືບໍ່ເຮັດ ເຈົ້າຄືບໍ່ເຮັດຂາຍ ຈະເຮັດເປັນຢູ່ບໍ່? ເຮັດໄມ້ກວາດນະ. ໂອ້ຍ ບໍ່ເປັນ. ຮະ? ບໍ່ເປັນເຮັດ. ຕາກແຫ້ງແລ້ວກໍເຮັດໄມ້ກວາດຂາຍໂລດ ບໍ່ຍັງອັນລະ 25 ບາດ. ກໍເຮັດແບບນັ້ນ ເຮົາໄມ່ຮູ້ເຮັດ. ເຮັດແລ້ວບໍ່? ອັນຄືບໍ່ເຮັດ ຈະເຮັດຂາຍໄປຫຍັງ? ເຮົາບໍ່ເປັນ. ຮະ? ບໍ່ເປັນເຮັດ. ແລ້ວເຮັດແບບນີ້ ແບບນີ້ນີ້ ອາໄສເລີຍ ອາແມ່ນເລີຍ. ເຮັດແບບຊີ້ນະ ໄປຂາຍນັ້ນໄດ້ຢູ່. ໄດ້ຢູ່. ຫຼືວ່າເຮັດເປັນຄືໄມ້ກວາດນັ້ນ. ໄມ້ກວາດນີ້ ເຮົາບໍ່ຮູ້ຈັກວ່າ ບໍ່ເຮັດ ເຮັດບໍ່ເປັນອັນນະ ເນາະ. ເຮັດບໍ່ເປັນ ບໍ່ເປັນ. ໂອ້ຍ ເອົາ ດີແລ້ວເນາະ ອັນນີ້ກໍຖືວ່າເປັນອາຊີບຊ່ວງ ມັນປົ່ງພີ່ນ້ອງເອີຍ ຫຼອກແຄມປົ່ງລະ ຊິເຫັນທົ່ວໄປຫຼອກ ເກືອບທຸກໝູ່ບ້ານໄດ໋ ຢູ່ນີ້ເຂົາເຈົ້າຫາມາຂາຍກັນ ພໍໄດ້ຂາຍເນາະ. ໂດຍ. ແບບຊັ້ນແລ້ວເຮົາເວົ້າລະມັດໃສ່ຫັ້ນເດ້. ນີ້ໆ ມັດໃສ່ລະເຮັດຂາຍ ເຮັດເປັນບໍ່? ນີ້ເຮົາ ເປັນບໍ່? ອັນນີ້ພໍໃຊ້ໃຫ້ນີ້. ເຮັດໄດ້ບໍ່? ເຮັດບໍ່ໄດ້ເຮົາ. ເຮັດບໍ່ໄດ້. ໂດຍ. ຄັນເຮົາເຮັດບໍ່ໄດ້ນີ້ ໂອ້ ນີ້ເຮົາເຮັດແຮງນີ້ ເຮົາເຮັດໂລດ. ບໍ່ ນີ້ເຮົາເຮັດບໍ່ເປັນ. ໂອ້ຍ ເອົາ ຄືວ່າເຫັນໃນມຸມນາແຈມື້ນີ້ກັບພີ່ນ້ອງເນາະ. ມີແຕ່ວ່າຂະໜົມ ຫາກະມາກິນນີ້ບໍ່? ໂດຍ. ເອົາຂະໜົມມາຝາກແບ່ງກັນເດີກັບລູກເຕົ້າເດີ. ຂອບໃຈ. ລອງກິນເບິ່ງ ກິນກັບເຂົ້າໜຶ້ງແລ້ວບໍ່? ເຂົ້ານ້ຳ. ຍັງ. ຕົ້ມຫຍັງໃນໝໍ້ນະ? ຕົ້ມໜໍ່ໄມ້ບໍ່? ຈັກ ລູກເຮົາບໍ່? ຕົ້ມຫຍັງ? ຕົ້ມໄຂ່ໄກ່ບໍ່? ໂອ້ ໝາແມ່ລູກອ່ອນ ທະລາຍ. ໂອ້ ເຈົ້າກໍບໍ່ບອກຂ້ອຍ. ນີ້ຜັກນີ້ເດ້. ເອົາລວກຜັກ. ຜັກມັນຫຍັງຄືເປັນແນວນີ້ນະ? ຜັກຫຍັງອັນນີ້ນີ້ເດ້. ກິນບໍ່ນີ້ນະ? ເອົາໄປ ບັດແກະ ຄົນລາວເອີ້ນວ່າບັດຊິໄບເດ້. ໂອ້ ຕົ້ມຜັກກິນກໍໂຫດແທ້ນີ້. ລູກເຮົາເດ້ ລູກເຮົາຕົ້ມເລີຍໄດ້ກິນນະ ຜັກນີ້ເດ້. ນີ້ເດ້. ພີ່ນ້ອງເອີຍ ອັນນີ້ລູກຕົ້ມບໍ່ອັນນີ້ນະ? ລູກເຮົາຕົ້ມກິນ. ເນາະ. ອັນນີ້ແຫຼະໄວ້ກິນແລງເນາະ. ອາຈໍໄດ້ຈັກໂຕນະ? ໄດ້ສາມໂຕ. ສາມໂຕ. ໄດ້ລູກ. ມັນບໍ່ກັດບໍ່? ບໍ່. ເບິ່ງໄດ້ ໃຜມາເຮືອນຊານນີ້ມັນໄລ່ກັດ ບໍ່ໄດ້. ເປັນໂທດໄດ໋ ກັບແຂ້ງບໍ່ແຮງເດ້ນີ້. ບໍ່ໄດ້. ຮະ? ບໍ່ໄດ້ກັດ. ບໍ່ໄດ້ກັດບໍ່? ໂດຍ. ເອົາ ໄປເນາະ ນັ່ງເດັດເບິດຄືນແລ້ວມື້ນີ້ເນາະ. ເພື່ອຊິແລ້ວ ເພື່ອຊິໄດ້ນອນ ລາວເຮັດກາງຄືນອັນນີ້ພີ່ນ້ອງເອີຍເນາະ. ໄປຊະເລີຍ ເຮົາກັບກ່ອນບັດນີ້ເດີ. ດຽວມາຢ້ຽມມາຢາມໃໝ່ ເອົາ ພໍ່ຕູ້ເດີ. ໂດຍໆ ເອົາ ໄປຕະຫຼອດປອດໄພເດີ. ເອົາເນາະ ພາກັນເຮັດວຽກເລີຍກໍໄດ້ເນາະ. ພີ່ນ້ອງເອີຍເນາະ ໄປຕໍ່ກ່ອນ ບັດນີ້ກໍພຸ້ນລະ ພົບເຈີກັນທາງເຈືອງອີກກ່ອນເນາະ ເພາະວ່າທາງນ້ອງເພິ່ນບໍ່ຢູ່ແລ້ວ ອັນນ່າ ໄປເຮັດວຽກນຳຫວຽດ ຂັບລົດແມັກໂຄ ຂົນມັນວ່າຊັ້ນເນາະ. ໂອ້ ບໍ່ທຳມະດາເດ້ເຈືອງນີ້ ພີ່ນ້ອງ ເກັ່ງດີເນາະ. ໄປ ກັບກັນເລີຍເດີ. ເອົາ ຢູ່ດີມີແຮງ. ໄປເນາະ ລາພີ່ລານ້ອງກັນເດີພີ່ນ້ອງເດີເນາະ. ມາຢ້ຽມຢາມຖາມຂ່າວລາວເນາະ ກະເຂົ້ານ້ຳຊ້ຳປາກະໂອເຄແລ້ວ ບັດນີ້ພີ່ນ້ອງມີເຂົ້າກິນຢູ່ ລາວມີແຕ່ວ່າຫາກັບຫາແນວມາ ຫາອາຊີບຫຼັກ ອັນນີ້ແຫຼະ ປະຄັບປະຄອງໄປນຳເນາະ. ໄປເນາະ ລາພີ່ລານ້ອງໄປກ່ອນ ເພີ່ມເຕີມຈັ່ງໃດຈັ່ງວ່າຈັ່ງຄຸຍນຳກັນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.